ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລົງເຄື່ອນໄຫວຢ້ຽມຢາມຕິດຕາມເບິ່ງໂຄງການບູລະນະໂຮງແຮມຈຳປາສັກພາເລດ, ຄະລືຫາດເກົ່າເຈົ້າບຸນອູ້ມ ຫຼື ສາລາພັນຫ້ອງ. ໃນທ້າຍອາທິດທີ່ຜ່ານມາ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ລົງເຄື່ອນໄຫວຢ້ຽມຢາມຕິດຕາມເບິ່ງໂຄງການບູລະນະໂຮງແຮມຈຳປາສັກພາເລດ, ຄະລືຫາດເກົ່າເຈົ້າບຸນອູ້ມ ຫຼື ສາລາພັນຫ້ອງ ທີ່ຕັ້ງຢູ່ນະຄອນປາກເຊ ແຂວງຈຳປາສັກ ໄດ້ດຳເນີນການບູລະນະສ້ອມແປງໃໝ່ ແລະ ກຽມເປີດບໍລິການຄືນໃໝ່ ພາຍຫຼັງຢຸດການບໍລິການມາແຕ່ປີ 2019. ໂດຍຕິດຕາມທ່ານຮອງປະທານປະເທດໃນຄັ້ງນີ້ ມີທ່ານ ອະລຸນໄຊ ສູນນະລາດ ເຈົ້າແຂວງແຂວງຈຳປາສັກ, ບັນດາທ່ານການນຳຂອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານ ຄຳຕັນ ເຊັນສຸດໃຈ ຕາງໜ້າຜູ້ລົງທຶນຂອງໂຮງແຮມຈຳປາສັກພາເລດ ໄດ້ລາຍງານຄວາມຄືບໜ້າຂອງໂຄງການໂດຍຫຍໍ້ວ່າ, ໂຄງການປັບປຸງໂຮງແຮມຈຳປາສັກພາເລດ ເບື້ອງຕົ້ນ ເລີ່ມບໍລິການແຕ່ປີ 2003 ເປັນຕົ້ນມາ, ແມ່ນໄດ້ເປີດບໍລິການຢ່າງເປັນປົກກະຕິ ຈົນມາຮອດທ້າຍປີ 2019 ເຊິ່ງເປັນໄລຍະຂອງການແຜ່ລະບາດພະຍາດໂຄວິດ-19 ຈຶ່ງໄດ້ທຳການປິດກິດຈະການ ຈົນມາຮອດວັນທີ 6 ທັນວາ ປີ 2023 ຈຶ່ງໄດ້ທຳການບູລະນະສ້ອມແປງຄືນໃໝ່ທັງໝົດ ເພື່ອຍົກລະດັບໃຫ້ເປັນໂຮງແຮມສີ່ດາວ, ພ້ອມທັງໄດ້ປ່ຽນແປງຜູ້ອຳນວຍການຄົນໃໝ່ ໂດຍແມ່ນທ່ານ ຄຳຮຸ່ງ ແສງອະລຸນ ເປັນຜູ້ສຳປະທານຕໍ່. ການບູລະນະສ້ອມແປງໃໝ່ໃນຄັ້ງນີ້ ແມ່ນໄດ້ປັບປຸງຫ້ອງໃຫ້ໄດ້ 105 ຫ້ອງ, ໃນນັ້ນມີຫ້ອງຄິງໜຶ່ງຫ້ອງ, VIP ສີ່ຫ້ອງ, ສະແຕນດາດ 100 ຫ້ອງ, ຫ້ອງອາຫານ, ຫ້ອງປະຊຸມຂະໜາດນ້ອຍສອງຫ້ອງ, ຫ້ອງສະປາ, ສະລອຍນ້ຳ ແລະ ສ້າງຂົວເບື້ອງແຄມແມ່ນ້ຳເຊໂດນ ເພື່ອເຮັດໃຫ້ແຂກລົງຍ່າງທ່ຽວຊົມທິວທັດແຄມແມ່ນ້ຳເຊໂດນໄດ້ສະດວກສະບາຍ ເພື່ອໄປກາບສັກກາລະບູຊາຮູບປັ້ນເຈົ້າແມ່ກວນອິນ ແລະ ອົງພະກະຈາຍ ແລະ ທາງໂຮງແຮມໄດ້ມີການປັບປຸງໃຫ້ມີຄວາມທັນສະໄໝ ເພື່ອເຮັດໃຫ້ການບໍລິການຮັບແຂກທັງພາຍໃນ ແລະ ຕ່າງປະເທດ ໃຫ້ມີຄວາມເພິ່ງພໍໃຈໃນການເຂົ້າມາໃຊ້ບໍລິການ ແລະ ເພື່ອເປັນການຍົກລະດັບໃຫ້ນະຄອນປາກເຊມີໂຮງແຮມທີ່ທັນສະໄໝ, ມີຄວາມຈະເລີນກ້າວໜ້າຂຶ້ນຕື່ມ. ການບູລະນະສ້ອມແປງໂຮງແຮມຈຳປາພາເລດ ນັບແຕ່ວັນທີ 6 ທັນວາ ປີ 2023 ມາຮອດປັດຈຸບັນ ແມ່ນບັນລຸຜົນສຳເລັດ 100% ແລະ ໄດ້ຮັບພະນັກງານເພື່ອເຂົ້າຝຶກອົບຮົມແລ້ວ 55 ຄົນ ເພື່ອກຽມເປີດບໍລິການ ແລະ ຄາດຄະເນໃນຕົ້ນເດືອນມິຖຸນາ ປີ 2025 ຈະໄດ້ຮັບພະນັກງານເຂົ້າມາປະຈຳການ ເພື່ອຂຽນສັນຍາແຮງງານໃຫ້ຄົບຖ້ວນຕາມຈຳນວນຄົນທີ່ໄດ້ຮັບເຂົ້າເຮັດວຽກ ແລະ ໃນວັນທີ 2 ກໍລະກົດ ປີ 2025 ແມ່ນຈະໄດ້ທົດລອງເປີດບໍລິການຮັບແຂກ. ໃນວັນທີ 15 ຕຸລາ ປີ 2025 ຈະໄດ້ຈັດພິທີເປີດໂຮງແຮມຢ່າງເປັນທາງການ. ໃນໂອກາດຢ້ຽມຢາມ, ທ່ານນາງ ປານີ ຢາທໍຕູ້ ຍັງໄດ້ໃຫ້ທິດຊີ້ນຳເພື່ອປັບປຸງ, ບູລະນະໃຫ້ມີສີສັນຈົບງາມ, ຕິດພັນກັບການຮັກສາສິ່ງແວດລ້ອມ, ຮັກສາສິລະປະກຳທີ່ເປັນວັດທະນະທຳລາວດັ້ງເດີມທີ່ຫາຍາກນີ້ໄວ້ ເພື່ອເອກອ້າງແຂກທາງໄກ, ໄທທາງອື່ນ ທີ່ຈະມາພັກເຊົາ ແລະ ທ່ອງທ່ຽວໄດ້ຮູ້ໄດ້ເຫັນ.